ຮາກຖານຊາວໜຸ່ມ ປກສ ເມືອງປະທຸມພອນ ສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບ ໂດຍການໃຫ້ກຽດເປັນປະທານຂອງສະຫາຍ ພັນໂທ ຂາວພອນ ສຸຂະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ສະຫາຍ ສີຍາ ໄຊຍະວົງ ຮອງເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງ, ສະຫາຍ ພັນໂທ ທອງເຈນ ມະຫາພົນ ຄະນະປະຈຳຊາວໜຸ່ມເມືອງ, ເລຂາຊາວໜຸ່ມຮາກຖານ ປກສ ເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການ, ຄະນະກຳມະການຂັ້ນເມືອງ, ເລຂາໜ່ວຍຊາວໜຸ່ມທີ່ຂຶ້ນກັບຮາກຖານ, ຕະຫຼອດຮອດສະມາຊິກຊາວໜຸ່ມທົ່ວກອງບັນຊາການດັ່ງກ່າວເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນໂທ ທອງເຈນ ມະຫາພົນ ຄະນະປະຈຳຊາວໜຸ່ມເມືອງ, ເລຂາຊາວໜຸ່ມຮາກຖານ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໃຫ້ຮູ້ວ່າ ຮາກຖານຊາວໜຸ່ມ ປກສ ເມືອງ ແມ່ນຮາກຖານໜຶ່ງທີ່ມີສາຍຕັ້ງຂຶ້ນກັບຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງ ແລະ ສາຍຂວາງຂຶ້ນກັບຄະນະພັກຮາກຖານກອງບັນຊາການ ປກສ ເມືອງ, ຕັ້ງຢູ່ໃຈກາງເມືອງປະທຸມພອນ, ມີສາມໜ່ວຍຂຶ້ນກັບ, ຈຳນວນສະມາຊິກທັງໝົດ 82 ສະຫາຍ, ຍິງ 14 ສະຫາຍ, ສະມາຊິກພັກ 70 ສະຫາຍ, ຍິງ 12 ສະຫາຍ, ສຳຮອງໜຶ່ງສະຫາຍ, ລະດັບວິຊາສະເພາະ ປະລິນຍາຕີສາຍຕຳຫຼວດ ຫົກສະຫາຍ, ຍິງໜຶ່ງສະຫາຍ, ປະລິນຍາຕີສາຍອື່ນໆ ມີ 11 ສະຫາຍ, ຍິງໜຶ່ງສະຫາຍ, ຊັ້ນສູງສາຍຕຳຫຼວດ 14 ສະຫາຍ, ຍິງໜຶ່ງສະຫາຍ, ຊັ້ນສູງສາຍອື່ນໆ ຫົກສະຫາຍ, ຍິງສອງສະຫາຍ, ສາຍຕຳຫຼວດ 12 ສະຫາຍ, ຍິງສາມສະຫາຍ, ຊັ້ນຕົ້ນສາຍຕຳຫຼວດ 30 ສະຫາຍ, ຍິງຫ້າສະຫາຍ, ລະດັບທິດສະດີອະນຸປະລິນຍາໜຶ່ງສະຫາຍ, ຊັ້ນຕົ້ນ ແລະ ບຳລຸງ 32 ສະຫາຍ, ຍິງເຈັດສະຫາຍ. ຮາກຖານຊາວໜຸ່ມ ປກສ ເມືອງ ຍາມໃດກໍໄດ້ເອົາໃຈໃສ່ຕໍ່ການສຶກສາອົບຮົມການເມືອງແນວຄິດ ໃຫ້ບັນດາສະມາຊິກຊາວໜຸ່ມ ເປັນຕົ້ນແມ່ນການຈັດຕັ້ງມະຕິເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເວົ້າລວມເວົ້າສະເພາະກົດໝາຍຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ຄຳສັ່ງຂອງຂັ້ນເທິງ ເຊັ່ນ ເຜີຍແຜ່ກົດລະບຽບຂອງຊາວໜຸ່ມ, ຈັດຕັ້ງການເຊື່ອມຊຶມນຳເນື້ອໃນຂໍ້ແຂ່ງຂັນສີບຸກຂອງຊາວໜຸ່ມ, ມູນເຊື້ອວັນສ້າງຕັ້ງຊາວໜຸ່ມຄົບຮອບ 68 ປີ ແລະ ເປີດຂະບວນການຂໍ້ແຂ່ງຂັນສີບຸກຢ່າງເປັນຂະບວນການຟົດຟື້ນ. ສຳລັບການຈັດປະເພດສະມາຊິກຊາວໜຸ່ມໃນທົ່ວຮາກຖານ ປກສ ເມືອງ, ຈຳນວນສະມາຊິກຊາວໜຸ່ມທັງໝົດ 82 ສະຫາຍ, ຍິງ 14 ສະຫາຍ, ສາມາດຈັດປະເພດໄດ້ດັ່ງນີ້: ປະເພດແຂງ 77 ສະຫາຍ, ຍິງ 14 ສະຫາຍ, ປະເພດກາງ ສີ່ສະຫາຍ, ຍິງສູນສະຫາຍ, ບໍ່ໄດ້ປະເມີນໜຶ່ງສະຫາຍ, ເຫດຜົນປິ່ນປົວຍາວນານ. ຕີລາຄາແຕ່ລະລ້ານສາມາດປະຕິບັດໄດ້ຄື ໜຶ່ງ ບຸກລ້ານແນວຄິດ ຕີລາຄາໄດ້ 95 ເປີເຊັນ, ສອງ ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ ຕີລາຄາໄດ້ 85 ເປີເຊັນ, ສາມ ບຸກດ້ານການຈັດຕັ້ງປະຕິບັດວຽກງານ ຕີລາຄາໄດ້ 95 ເປີເຊັນ, ສີ່ ບຸກດ້ານວິຊາຊີບສ້າງວຽກເຮັດງານທຳ ຕີລາຄາໄດ້ 90 ເປີເຊັນ. ໂອກາດດັ່ງກ່າວ ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຕາມທີ່ໄດ້ກຳນົດໄວ້ໃນວາລະຂອງກອງປະຊຸມ ເພື່ອເສີມຂະຫຍາຍດ້ານດີ ແລະ ແກ້ໄຂຈຸດອ່ອນຂໍ້ຄົງຄ້າງ. ຕອນທ້າຍກໍຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກປະທານກອງປະຊຸມຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຊາວໜຸ່ມໃນຕໍ່ໜ້າ ໃຫ້ໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ.